ຜັກກະເສດເນາະ. ໂອ້ ອັນນີ້ອີ່ຫຍັງນີ້? ຂີ້ເຫຼັກ. ໂອ້ ຂີ້ເຫຼັກ ເຂົ້າຕົ້ມເນາະ ເຂົ້າຕົ້ມແລ້ວເນາະ. ສະບາຍ ໃຜຢາກແກງກໍມີແຕ່ວ່າຊື້ ດຽວຊິໄປຕົ້ມໂລດ. ລະສິບໄດ້ເດີ ໄດ້ເດີ. ເພິ່ນຈື່ຊື້ອັນນັ້ນບໍ່ເດ້ ປ້າແຕງ? ເພິ່ນວ່າເພິ່ນຊິຊື້ອັນນັ້ນ ຊື້ຫຍັງ? ອີ່ຫຍັງ ໝາກພິກໄຟເຂົາຄົບ. ອຸ້ຍ ຊື້ໝາກເວີໝາກຫານີ້ເດ້ ຈະມາສີງາມແທ້. ຊື້ເລີຍ ລອງດູເນາະ ຢູ່ແຕ່ສອງຄົນເນາະ. ອັນໜ່ວຍນ້ອຍໆ ເລືອກໜ່ວຍນ້ອຍໆ ພໍດີກຳລະພັນ ເອົາບໍ່ ເອົາສາມກຳກໍໄດ້. ນີ້ກໍສາມກຳ ບໍ່ ເອົາເຄິ່ງເລີຍຊະຊັ້ນເນາະ. ນີ້ເດ້ ໂລ 15 ສີຂາວນີ້ນີ້ຫະ. ເອົາມາອີກໜ່ວຍໜຶ່ງ ພໍດີເຄິ່ງໂລ. ລາຄາດຽວກັນບໍ່ໄດ້ບໍ່? ຮະ? ຊື້ມາຂົ້ວໜ່ວຍດຽວກໍໄດ້ເນາະ. ຊື້ໂລ 10 ບໍ່ ຂອງຫວຽດບໍ່ ຫຼືຂອງລາວ? ບໍ່ ເພາະວ່າມັນແຊບເດ້. ໝາກຫາສີນີ້ ມັນອອກສີແບບເຫຼືອງໆ ຂາວໆ. 5,000 ບໍ່ຫັ້ນ? ແມ່ນ ເອົາ 4,000 ເອົາຊະ. 3,000 ກໍພໍແລ້ວ. ສາມ ບໍ່ໄດ້ຄືນ 8,000 8,000 ສີ່ ວ່າສາມກຳເດ້ ສາມກຳ ຄັນໂລ 15 ກຳ ພໍຖົງ 5,000 ອັນນີ້ຖືກ ເອົາສີ່ຖົງແບ່ງເດີ ແບ່ງເປັນຖົງລະສອງ. ໄປ ເທົ່າໃດ? 9,000 ບໍ່? ແມ່ນບໍ່? ຫ້າກັບສີ່. ຖືກລະ ຢາກງົງ. ບັກຫອຍປອກແລ້ວກໍມີແມງຈີນູນ. ໂອ້ ຫອຍອີ່ຫຍັງອັນນີ້? ປາພອນ. ອັນນີ້ຫອຍອີ່ຫຍັງນີ້ເອື້ອຍ? ຫອຍກີ້ ຫອຍກີ້ເຂົາປອກແລ້ວເນາະ. ອັນນີ້ຫອຍຈູ ບໍ່ນາຍ ເຂົາຢູ່ເຮືອນ ເຂົາຢູ່ຕະຫຼາດ. ປອກຮຽບຮ້ອຍສະບາຍ. ຮະ? ເຫັດປວກ ຖົງເທົ່າໃດນີ້? 22 ຫຼຸດໄດ້ 20,000. 4,000 ກໍໄດ້. ຕຽມພວກວ່າບໍ່ 5,000 ເຫັດປວກ. ຂາວ ເຫັດຫຼາຍໆ ມື້ນີ້ ມັນຮ້ອນແລ້ວ ມັນຝົນເດ້. ຍັງວ່າໄຟຊິມາໜ່ວຍໃຫຍ່ແທ້ເວີຍ. ໜ່ວຍໃຫຍ່ກວ່າໝາກລຳໄຍອີກ. ໂອ້ຍ ຢາກບໍ່? ຊື້ໄໝ? ຊື້ໄປໄວ້ລວກອັນນັ້ນ. ມັນນ້ອຍໆ ນີ້ ແມ່ນ ສອງພັນສິບຫ້າ. ມີ 5,000 ກໍບໍ່ໄດ້ ບໍ່ໄດ້ ເຈັດໄດ້ ສາມພັນຊາວ. ດິນໃໝ່ ອ່ອນຢູ່ບໍ່ລະ? ນີ້ນະ ນີ້ນ້ອຍໆ ຊີ້ນະ. ໄປຈີ່ກໍຫຼອກກໍໝົດແລ້ວບໍ່ຈັກ. ໄດ້ຢູ່ ໜ່ວຍດຽວເນາະ. 7,000 7,000 ລາວວ່າລາວຫຼຸດໃຫ້ 7,000. 5,000 ຄື 6,000 ເນາະ ເອົາເງິນ 6,000 ໝົດເລີຍ. ຂອບໃຈ ຂອບໃຈ. ເຂົ້າກ່ຳ ເຫັດປວກເບິ່ງແມ່ ຖົງເທົ່າໃດນີ້? ໂອ້ ເບິ່ງແມ່ ດອກໃຫຍ່ສ່ຳນິ້ວໂປ້ ຈຸ້ມອີ່ຫຼີ. ກະຈັ່ງວ່າ ອັນນີ້ເຫັດເຜິ້ງເນາະ. ແມ່ນ ເຫັດເຜິ້ງ ຖົງເທົ່າໃດເຫັດເຜິ້ງແມ່? 25. ໂອ້ 9,000. ໂອ້ ເບິ່ງດູ ໃຫຍ່ອີ່ຫຼີເນາະ ໂຕນີ້ນະ ສະອອນ. ເຫັດອີ່ຫຍັງນະ? ເຫັດອີ່ຫຍັງວະ? ລາວເວົ້າບາງຢ່າງນີ້ຢູ່ຕອນຢູ່ອັນນັ້ນ ເຫັດຂາວ ເຫັດເຜິ້ງ ເຫັດຫຍັງນີ້ແຫຼະ. ປາປູ ໂອ້ ແລ່ນ ແລ່ນເຂົ້າມາຫັ້ນບໍ່? ມັກໄດ້ມາກວນຄອຍ. ເດີ ເບິ່ງເອົາ ໃຜຢາກໄດ້ຫຍັງ. ແມ່ໄປຊື້ຫອຍອັນນັ້ນໃຫ້ ຫອຍຈູບ ແມ່ນບໍ່ ໂຕເທິງຫະ? ໜໍ່ໄມ້ ຄືຈະແມ່ນເຫງົາໃຫຍ່ ເອົາໜໍ່ໃຫຍ່ ໜໍ່ໄມ້. ໂຕນີ້ແມ່? ຫອຍຊາຍ ຫອຍຊາຍບໍ່? ໂຕນີ້ໃດ? ຂີ້ກະຕ່າຍບໍ່? ກະຕ່າຍສົດເລີຍ. ແມ່ກໍມີຫອຍ ເດ້ ບາງໆ ໂລເທົ່າໃດ? 15 ເອື້ອຍ 14 ກໍເອົາ. ໂລ 15 ບໍ່? ແມ່ນ ແມ່ນ ເອື້ອຍຈະເບິ່ງລາຍມັນຕິເອື້ອຍ. ບໍ່ເມົາບໍ່ລະເຮີ້ຍ? ບໍ່ ບໍ່ໄດ້ຫົວຕາອອກເດີ. ກິນໄດ້ເລີຍຕຶງໆ. ເອີ ບໍ່ໄດ້ກິນໄດ້ເບິດ. ບໍ່ ບໍ່ ເອົາໂລດຽວ. ຫອຍກະຕ່າຍ ຫອຍນາ ເຮົາໄດ້ກິນຫອຍນາ. ເຂົ້າໃຈ. ຄືຫຍັງ ຫອຍ ຄືຫອຍ ຫອຍຂີ້ກະຕ່າຍ. ຄົງໝ່ອງໄວ້ເງິນມັນຕັນ. 14 ບໍ່? ອອກມາແລ້ວ ເຈັດ ເອີ ຊື້ແລ້ວເນາະ ມາກິນກັນ. ໜໍ່ໄມ້ເນາະ. ເວັນເນາະ ຊື້ມາແກງ ໄດ້ເຮັດ. ມັນຫາກນີ້ມັນກໍຄ່ຳແລ້ວເດ້. ຫຼາຍອີ່ຫຼີ ປາຊ່ວງນີ້ສະອອນອີ່ຫຼີ ຫຼາຍໆ ເຈົ້າປາ ຄົບເບິດ ໜໍ່ໄມ້ແດງ ໄປ. ພວກເຫັດປວກຢູ່ພຸ້ນເຕັມ ມີແຕ່ເຫັດປວກ. ເຫັດປວກຫຼາຍ. ເອີ ສີເປັນຕາຢ້ານ ຜັກຊີ ສີອັນນັ້ນເດີ. ອັນນັ້ນຕິ ໜໍ່ຫວາຍ ເອີ ເຂົາກໍລຽນແຕ່ໂຕງາມໆຂຶ້ນຫັ້ນເດ. ໂລເທົ່າໃດນະ? ໂລ 60. ແຊບໆ ພີ່ນ້ອງເດີ. ເອີ ຢູ່ປວກທາງດົງນີ້ ໂລເດີ ໂລ 3000. ເອີ ນັ້ນແຫຼະ ເອົາໃສ່ຖົງໜ້ອຍຊະ ຖົງໜ້ອຍ. ຖົງເທົ່າໃດນີ້ໂຕນີ້? ເອົາໂຕນີ້ບໍ່ ຫຼືຊິເອົາໂຕນີ້? ເອົາສົມໄຂ່ບໍ່? ສົມໄຂ່ຫວາ? ເອົາໂຕນີ້ແຫຼະ 10 ພັນ. ບໍ່ ໄຂ່ ໜໍ່ໄມ້ເຂົາຄືຂາວໆເນາະ. ໜໍ່ໄມ້ເຂົາຄືຂາວໆຫວາ? ຫັ້ນເດ ເບິ່ງແມ່ ຂາວໆ. ເອີ ໝາກອຶງາມ ຊື້ໄປແກງບໍ່? ຊື້ໄປໄວ້ແກງບໍ່? ຊື້ໜໍ່ໄມ້ ມື້ຕອນເທົ່າໃດ? ໄດ້ ໜໍ່ໄມ້ຕົ້ມຈະແມ່ນຂາວ ຖືກແຈ່ວກະປິກິນເນາະ. ສີ່ບໍ່ໄດ້ບໍ່? 4,000 ເດີ. ປີໃໝ່ເດ້. ໄປ ຊື້ມາຕົ້ມໄວ້ເນາະ. ເອີ ເອົາ ຊື້ ມັນບໍ່ຫວານ. ໂອ້ຍ ກິນເບິ່ງໂລດໜ້ອຍ. ອ່ອນຢູ່ບໍ່ແຫຼະ? ໄດ້ເບິ່ງໂລດນີ້. ຕື່ມໃຫ້ແດ່ ມາຢຸບຕື່ມໃຫ້ແດ່. 3010 ກໍບໍ່ໄດ້ບໍ່ເຮີ້ຍ? ຕົ້ມໄວ້ ມື້ອື່ນແກງກິນ. ບໍ່ເອື້ອຍ 3010 ກໍບໍ່ໄດ້ບໍ່? ມາຢູ່ແຕ່ສອງຄົນສາມຄົນ. ອ່ະ ອັນໜຶ່ງບໍ່? ດຽວລະມີ. ເອີ ແກງໃສ່ເຫັດເນາະ. ເອີ ໃສ່ໝາກອຶ ໃສ່ເຫັດ ໃສ່ ໝາກອຶ. ເອີ ໄດ້ລະ. ເຫັດຫູໜູເດ ເອົາບໍ່? ບໍ່ ຢູ່ເຮືອນກໍມີ. ໃສ່ເຫັດປວກ. ນີ້ ໂອ້ ເຕັມມືເລີຍ. ຍາກແຕ່ປະເລາະ. ບໍ່ ຂ້ອຍຫິ້ວໃຫ້ກໍໄດ້ ໄປໂລດ. ມະເຂືອຂາວຈະເປັນງາມ ອອກເນາະ. ອ່ະ ສຳລັບບັນຍາກາດກໍຊິປະມານນີ້ແຫຼະເດີ. ພິກນີ້ບໍ່? ຖົງເທົ່າໃດນີ້? ນີ້ ຕົວນີ້ຫອຍຊາຍເນາະ. ຕົວນີ້ຫອຍຊາຍນີ້. ຫາກມັນບໍ່ຕຸ້ຍຄືຫອຍກະຕ່າຍເດ້ເນາະ. ໄປໆ ອອກແລ້ວເດີ. ອຸ້ຍ ປາຢູ່ແຮງຫຼາຍ. ເອີ ເອີ ຊື້ຕົວໜາມເລີຍບໍ່? ຕົວໜາມ. ເອີ ເມື່ອປາຕູ້ເຢັນໂລດສະບາຍ. ຖົງໜ້ອຍເທົ່າໃດ? ເອົາຖົງໜ້ອຍ ເອົາຕົວໜ້ອຍ. ມີຕົວລະຄອນບາງຢ່າງນີ້ເດ້. ອ່ະ ເອົາໄວ້ເບິ່ງ. ໝາກຫອຍ ໃຫຍ່ເປັນໃຫຍ່. ປາປາ. ອູ້ ເຕັມເລີຍ ຮຽບຮ້ອຍ. ໄປເດີບາດນີ້. ຫັ້ນເດ້ ລາວຢຸບໃຫ້. ສະບາຍດີພີ່ນ້ອງ ມາແຕ່ປາກເຊ ໄດ້ເຄື່ອງເຮັດແກງໜໍ່ໄມ້ເດີພີ່ນ້ອງເດີ. ມື້ອື່ນເຮົາກໍຊິແກງໜໍ່ໄມ້ກິນ. ມື້ນີ້ມັນກໍຄ່ຳແລ້ວ ດຽວເຮົາໄປເບິ່ງກັນວ່າເຮົາໄດ້ອີ່ຫຍັງແດ່ ມາແຕ່ປາກເຊເນາະ ໄປສະຫຼຸບກັນ. ໄດ້ຂະໜົມປັງພີ່ນ້ອງ ຂອງຟາມເຮົາ. ຢູ່ລາວກໍມີຂະໜົມປັງຂາຍເດີ ຂອງຟາມເຮົາ. ແລ້ວກໍໄດ້ໝາກອຶພີ່ນ້ອງ ເຮົາຊິມາຕົ້ມແກງໜໍ່ໄມ້. ນີ້ໜໍ່ໄມ້ເຮົາພີ່ນ້ອງ. ແລ້ວກໍໄດ້ໝາກຫ່າ ໝາກຫ່າລາວເອງ. ຄົນລາວຂາຍເຂົາກໍຂອງລາວແຫຼະ ບໍ່ຮູ້ວ່າຊິເອົາມາແຕ່ຫວຽດນາມກໍບໍ່ຈັກ. ກໍໄດ້ນ້ຳຢານາງພີ່ນ້ອງ ເຂົາເຈົ້າເຮັດຮຽບຮ້ອຍໃຫ້ເຮົາແລ້ວນະ ແບບພ້ອມກິນ. ໄດ້ໝາກພິກມາໃສ່ແກງໜໍ່ໄມ້ ແລ້ວໄດ້ໝາກລິ່ນໃໝ່ ໄດ້ສົ້ມປາເດີ ສົ້ມປາ ສົ້ມປາ ແມ່ເອີ້ນສົ້ມປາ ເຂົາຜັກເນາະ ສົ້ມປາ ສົ້ມປາຕອງ ສົ້ມປາຕອງເຂົາຜັກເອົາທຸກຄົນ. ແລ້ວກໍໄດ້ຫອຍທຸກຄົນ ຫອຍອີກລະ ຫອຍຂີ້ກະຕ່າຍ. ທ່ຽວນີ້ຊິບໍ່ກິນກັບແຈ່ວປາແດກດອກ ທ່ຽວນີ້ຊິລວກແບບສູດຂອງສາວລຸ້ມ ສາວຫ້ອງເອງເນາະ. ເຮົາກໍຊິຂັງປາໄວ້ກ່ອນ ມື້ອື່ນກ່ອນເຮົາຈຶ່ງຊິກິນ. ອັນນີ້ກໍໝາກຫອຍປັງ ແມ່ນບໍ່? ຫອຍຂີ້ກະຕ່າຍ ເຂົາວ່າຫອຍຂີ້ກະຕ່າຍແທ້ໆເລີຍແຫຼະ. ແລ້ວກໍອັນນີ້ເຫັດເຜາະເຮົາ ຈັກໜ່ອຍເຮົາຊິມາລ້າງເຫັດເຜາະໃຫ້ເບິ່ງເນາະ. ດຽວນີ້ເຮົາໄປເບິ່ງກ່ອນ ເຮົາໄດ້ເຫັດປວກມາ. ບານໝົດລະ. ຫັ້ນແຫຼະ ຕອນຖືຍັງບໍ່ທັນໄດ້ບານນີ້ ບານເລີຍ. ຕາຍ ເດ້ ເຫັດປວກ ເຮົາຊື້ມາເອງມີແຕ່ 2 ໂລ ຝາກເມືອວຽງຈັນເນາະ ຝາກເມືອນະຄອນຫຼວງວຽງຈັນ 5 ກິໂລ. ປ້າເຂົາເຈົ້າໄປຂູດເອງ ແຕ່ວ່າເຮົາຢູ່ນີ້ກະ ນັ່ງເບິ່ງເພິ່ນລົງບໍ່? ນັ່ງນີ້ກະໄດ້ ນັ່ງຂູດຢູ່ນີ້ແຫຼະ. ຈະຂູດຖ້າເດີ ຂ້ອຍຊິໄປລ້າງເຫັດເຜາະ. ເຮົາຂູດແນວໃດບາດ ເຮົາຂູດແມ? ດຽວເບິ່ງ ເພິ່ນຊິຂູດໃຫ້ເບິ່ງ. ພີ່ນ້ອງຂູດຄືກັນບໍ່? ຂູດເອົາຈົນຂາດ. ນີ້ ເລົາ ເຂົາເອີ້ນເລົາ ເລົາຕີນເຫັດ ບໍ່ແມ່ນຂູດ. ຄັນຂູດກໍຂູດແບບນີ້. ຂ້ອຍຍັງຂູດເອົາ ເສຍດາຍມັນ. ຂູດເອົາມັນຍັງດຳ ເລົາໃຫ້ມັນຂາວ. ນີ້ ເອົາ ເຮັດຖ້າເດີ ຂູດຖ້າ ເລົາຖ້າ. ຂະນ້ອຍຊິໄປລ້າງເຫັດເຜາະ. ໂອ້ ຂູດແລ້ວກໍມາໃສ່ນ້ຳເກືອເດີທຸກຄົນ. ນີ້ເດ້ ເກືອກໍບໍ່ທັນໄດ້ຕີຊ້ຳ ຕີໃຫ້ມັນແຕກກ່ອນ. ນີ້ ດອກໃຫຍ່ໆ ຕົ້ນນັ້ນແຮງດອກໃຫຍ່ ບໍ່ກ້າຊື້ ຢ້ານເຫັດປວກມັນມີຢາ. ຢ້ານເຫັດປວກສວນຢາງ. ໄປລ້າງເຫັດເຜາະດີກວ່າ. ນີ້ພີ່ນ້ອງ ເຮົາເຫັນເຂົາເຈົ້າລ້າງຢູ່ອັນນັ້ນ ຢູ່ບ່ອນເຂົາຂາຍຫັ້ນນະ ເຂົາກໍເອົາໃສ່ຈັ່ງຊີ້ ແລ້ວກໍຄ່ອຍລ້າງເນາະ. ດຽວເຮົາຊິເຮັດແບບເຂົາ ຕ້ອງແບ່ງລ້າງສອງສາມງວດພຸ້ນແຫຼະ. ທຳອິດຫັ້ນ ແມ່ໃຫຍ່ທາງຂ້າງຫັ້ນວ່າ ເຫັດເຜາະໜັງ ເຫັດເຜາະໜັງ. ເຈີແມ່ໃຫຍ່ນັ້ນເວົ້າວ່າ ວ້າຍ ເຫັດເຜາະຂ້ອຍປົນກັນທັງຝ້າຍທັງໜັງນີ້ແຫຼະ ມີເບິດທັງຝ້າຍທັງໜັງແນ່ ຂາຍຂີ້ໜ້າກັນເອງແຫຼະ. ແລເປັນແລ. ດຽວເຮົາຊິລ້າງໃຫ້ເບິ່ງເນາະ ຕັ້ງກ້ອງກ່ອນ. ອ່ະ ເຫັນຢູ່ຕິຊັ້ນ ດຽວເຮົາຊິລ້າງໃຫ້ເບິ່ງເດີ ລ້າງແບບເຂົາເຈົ້າພາລ້າງ. ດຽວຂ້າງໃນມັນຂາວໆ ເຫັດເຜາະຝ້າຍເດ້ນີ້ທຸກຄົນ ເຫັດເຜາະຝ້າຍເດີ ບໍ່ແມ່ນເຫັດເຜາະໜັງຊ້ຳ. ນີ້ເຂົາລ້າງແນວນີ້ ແລ້ວກໍເອົາມືອັນນີ້ນະ ຂູດໆໆໆ ໃຫ້ມັນກິ້ງຕາມກະຫູ ແລ້ວມັນກໍຊິຂາວເອງ. ຖົງຕ້ອງໃຫຍ່ກວ່ານີ້ຕິ ຖົງນີ້ມັນນ້ອຍໂພດເຮີ້ຍ ຖົງນີ້ມັນຢາກນ້ອຍໂພດນັ້ນແຫຼະ. ເຫັດເຜາະຝ້າຍດຽວກັນ ຊ້ຳດຽວ. ນີ້ມີສ່ຽວ ຫຼືວ່າລ້າງເທື່ອລະໜ້ອຍບໍ່? ເອົາເທື່ອລະໜ້ອຍເບິ່ງ. ນີ້ມັນແຕກເບິດລະ ໝຸ່ນເລີຍນີ້ດອກນີ້ເຮີ້ຍ ລ້າງບໍ່ເປັນເຮີ້ຍ. ກິ້ງເພິ່ນ ເຂົາວ່າໃຫ້ກິ້ງແນວນີ້ແຫຼະ ມັນກໍຊິເລາະອອກເອງໂຕນີ້. ຕາຍ ລ້າງຍາກເດີ ເອົາໂຕເຂົາຊື້ ໂຕເຂົາລ້າງແລ້ວກໍດີ. ພຸ້ນ ຊ້ຳຊິແລ້ວນີ້ເດິກແທ້ໆແລ້ວທຸກຄົນເອີຍ. ມາເດີ ຊຸມເຈົ້າມາລ້າງເຫັດເຜາະຊ່ອຍຂ້ອຍເດີ. ຄົກລະນີ້ ໂອ້ ໝໍ້ນີ້ແລ້ວລະ ໝໍ້ກະຂາວກະຫຍັງເດີ ເຫັດເຜາະຝ້າຍພີ່ນ້ອງ. ມັນກະແລ້ວແຕ່ຄົນມັກ ແຕ່ຂ້ອຍກະມັກເຫັດເຜາະຝ້າຍຫັ້ນແຫຼະ. ເຫັດເຜາະໜັງມັນຢາກກອບເທິງນອກ ມັນຫຍາບຫັ້ນນະ ມັນເຮັດໃຫ້ເຈັບກະເພາະ. ເຫັດເຜາະຝ້າຍມັນບໍ່ກອບປານໃດ ແລ້ວມັນກະບໍ່ໄດ້ເຮັດໃຫ້ເຮົາເຈັບກະເພາະເດ້ລະ. ກໍໄປຫາມາຂາຍໂລໜຶ່ງ 30 ພັນ ຖືກນີ້ ໂຕນີ້ແກ່ນີ້ ແຂງສະແລງແຫງເລີຍ ອັນນີ້ຊິໄດ້ຖິ້ມແລ້ວແຫຼະນີ້. ເຫັນບໍ່ ມັນແກ່ ມັນດຳແລ້ວນະ. ມັນສັ່ນມັນກະເຄາະຫັ້ນແຫຼະ ເວລາເຮົາສັ່ນມັນເຄາະຫັ້ນ ແປວ່າມັນແກ່ເດີ. ນີ້ ໂຕນີ້ບໍ່ແກ່ນີ້ ເຖິງແມ້ມັນກະຂາວ ບໍ່ບີດອກ ເສຍດາຍຂອງ. ໂອ້ຍ ຊ້ຳກວ່າຊິແລ້ວມື້ນີ້ເດິກແທ້ໆ. ປາຍໂຕ ໂອ້ຍ ເພື່ອຊິແລ້ວພີ່ນ້ອງເອີຍ. ບາດກິນມັນບໍ່ໄດ້ຍາກເດ້ຫະ ຄາວດຽວກໍແລ້ວ. ສ່ຳນີ້ຫັ້ນ ກິນປຸບປັບປຸບປັບແລ້ວ ບໍ່ໄດ້ສໍພໍດີ. ບາດລ້າງແລ້ວຕ້ອງມັນສໍ. ຍັງເຫັດປວກອີກ ບໍ່ 10 ໂມງພຸ້ນບໍ່ຊິແລ້ວ. ສະອອນພວກຢູ່ວຽງນັ່ງຂູດ 5 ໂມງ 5 ໂລເພື່ອຊິແລ້ວ ເພື່ອພວກເພິ່ນຮອດກໍປະມານຈັກໂມງ 7 ໂມງເຄິ່ງ 8 ໂມງເຄິ່ງ 8 ໂມງ 8 ໂມງເຄິ່ງຈຶ່ງຊິໄດ້ຂູດ. ເຮີ້ຍ ຂ້ອຍຢ້ານ 11 ໂມງ ໂມງໜຶ່ງ ພວກເພິ່ນຈຶ່ງຊິໄດ້ນອນໄດ້ຢູ່. ຂູດເອົາເດ້ນີ້ ເອົາໝາກເລັບນີ້ແຫຼະຂູດ. ເບິ່ງແມ່ ໝ່ອງນີ້ຄືຊິໝ່ອງຮາກມັນ. ຂາວຈັ້ວະ ຂາວຈັ້ວະ. ໂອ້ ຂາວສ່ຳໄຂ່ປອກ. ບໍ່ແລ້ວຈັກເທື່ອ ຂ້າງຫຼັງນີ້ອີ່ຫຼີ. ປ່ຽນຊາມບໍ່ ເປັນຊີ້ບໍ່? ພຸ້ນ ໂຕນີ້ແຮງແຜດສາມພຸ້ນ. ໂອ້ຍ ໝໍ້ນີ້ແຝດສາມ ຈີກອອກກໍເພາະວ່າຮອດໃຈຈຶ່ງ ຕ້ອງໄດ້ຂູດກ່ອນ ຊຸມນີ້ຈຶ່ງຊິລ້າງແບບອັນນັ້ນ. ກໍໄດ້ມັນພິເສດກໍລ້າງມັນໄປກ່ອນຊະ. ແລ້ວນີ້ບາງເທື່ອໂຕນີ້ຊິບໍ່ທັນໄດ້ກິນເດີພີ່ນ້ອງ ຊິແຊ່ຕູ້ເຢັນປາຮອດເດືອນ 11 ເດືອນ 12 ຍາມມັນບໍ່ມີແລ້ວຈຶ່ງຊິເຮັດກິນ. ພວກເຈົ້າຊິຄິດຮອດເມນູນີ້ ເຮົາຊິເກັບໄວ້ ຊິໂຮມຊື້ໄວ້ ແລ້ວກໍຊິແຊ່ຕູ້ເຢັນໄວ້ກ່ອນ. ເພື່ອຊິແລ້ວເອີຍ. ຈັ່ງໜຶ່ງກໍຢາກກິນເນາະ ກິນແບບແກງໃສ່ໜໍ່ໄມ້ຫັ້ນນະ ເອົາເຫັດເຜາະໃສ່ແດ່ ເອົາເຫັດປວກໃສ່ແດ່ ໂອ້ຍ ຄັກມັນນີ້ແຫຼະ. ເບິ່ງ ມື້ອື່ນຊິໃສ່ນຳກ່ອນໜ້ອຍໜຶ່ງ ແກງໃຫ້ເບິ່ງ. ມື້ອື່ນມາກິນເຂົ້ານຳກັນເດີ ແຊບໆ ໂລດແລ້ວນີ້. ໂຕໝໍໄດ້ໝໍເປັນອັນນີ້ນະ ເປັນດູໂອນີ້ໝໍ ດູໂອ ດູໂອ ຢາກແກ່ເຮີ້ຍໝໍນີ້. ແກ່ແລ້ວບໍ່ຢາກດອກ ແກ່ເອົາໃຈມັນ ເອົາໃຈມັນໄປກິນ. ໝໍແກ່ແລ້ວໃຈແສບ. ເອົ້າ ໄປຕິດຈອກກັບສະຫອງ. ກິນເປືອກບໍ່ໄດ້ກໍກິນໃຈຕິຫວາ. ໃຈຈະແກ່ບໍ່? ເອົາແຕ່ໃຈຈະເດ້. ໝໍໃດເປັນເຫັດເຜາະໜັງຫັ້ນນະທຸກຄົນ ທາງໃນມັນຈະເປັນສີດຳແນວນີ້. ຄັນໝໍໃດເປັນເຫັດເຜາະຝ້າຍ ທາງໃນໝໍຊິເປັນສີຂາວເດີ. ແກ່ຫຼາຍ ໜ່ວຍແກ່ຫຼາຍໆ ບໍ່ມີໜ່ວຍອ່ອນປານໃດ ໜ່ວຍອ່ອນເຫຼືອໜ້ອຍລະ. ເດ້ ມັນກະຂາວອອກຢູ່. ໃສ່ນ້ຳໜ້ອຍໜຶ່ງນີ້ແຫຼະ ມັນຈຶ່ງຊິອອກ. ໂອ້ຍ ໂຕນີ້ໝໍນີ້ເຫັດເຜາະໜັງນີ້ບໍ່? ລ້າງແລ້ວແຫຼະ ເພື່ອຊິແລ້ວ ທໍລະຫົດຈົນມືຫ່ຽວເບິດ. ເຫັດເຜາະຝ້າຍ ເຫັດເຜາະໜັງໄດ້ດອກດຽວຕາປຽດພີ່ນ້ອງ. ຈະຢູ່ໃສກໍບໍ່ຮູ້ລະ ດຽວໄປຕົ້ມກ່ອນ. ໃສ່ລະ ໂອ້ຍ ເປັນຕາແຊບແທ້. ເຮົາວ່າເຮົາລ້າງເຫັດເຜາະໄວ້ ເພິ່ນຈົນໄດ້ຕົ້ມລະ ເຮົາກໍລ້າງເຫັດເຜາະແລ້ວ. ຕາຍ 2 ໂລໄດ້ແຕ່ເທົ່ານີ້ເນາະ ແອ່ງດຽວໜຶ່ງ. ຕົ້ມປາແລ້ວກໍບາດນັ້ນເຮົາຢາກກິນເບິດປີກໍໄດ້ ແຊ່ຊ່ອງແຂງໄວ້ ແລ້ວກໍເອົານ້ຳມັນໃສ່ນຳ. ແມ່ນ ໃຫ້ໃສ່ຖົງ ເປັນຖົງ ເປັນຖົງ ແລ້ວກໍແຊ່ປາໃນຊ່ອງແຂງຫັ້ນ. ມັນແຊບຄືເກົ່າ. ກິນໄດ້ເບິດປີໂລດແຫຼະ. ໂອ້ ຊ່ຳນີ້ບໍ່ຮອດໝົດປີດອກ ຄັນບໍ່ກິນຈັກເທື່ອ. ຄັນເຮັດຫຼາຍໆໄວ້ກິນໝົດປີໄດ້. ຫັ້ນແຫຼະ ແຕ່ຊື້ໂຮມໄວ້ ຄັນມັນຖືກຊິຊື້ໂຮມໄວ້ ປາກິນເບິດປີ. ເຮັດກໍໄດ້ເນາະ ເຮັດຍາກ. ເຈັບຫຼັງເຈັບແອວເນາະ.